ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາກະຊິໄດ້ມາທຳຄວາມຮູ້ຈັກເນາະ ແລ້ວກະເຮົາໄປຫາທາງນ້ອງສາຍຟ້າແດ່ພໍ່ແມ່ພີ່ນ້ອງເນາະ ແລ້ວກະຊິພາໄປຮູ້ຈັກບ່າວແກ້ວເນາະ ອ້າຍແກ້ວ ແລ້ວກະບ່າວບີ້ເນາະ ກະບ່າວນົງ. ມື້ນີ້ມາກັນສາມສີ່ຄົນເລີຍນະ ມາກັນສາມສີ່ຄົນເລີຍພໍ່ແມ່ພີ່ນ້ອງ ກໍເລີຍມາພໍ້ອ້າຍເພິ່ນ ກະດີໃຈຫຼາຍພໍ່ແມ່ພີ່ນ້ອງ ບ່າວບາງກໍບໍ່ເຄີຍພໍ້ເພິ່ນຈັກເທື່ອພໍ່ແມ່ພີ່ນ້ອງ ຄຸ້ນໆ ແຕ່ວ່າເນາະ ມື້ນີ້ໂອກາດດີ ບໍ່ໄດ້ນັດບໍ່ໄດ້ໝາຍຫຍັງເນາະ ແຕ່ວ່າມາພໍ້ເພິ່ນພໍ່ແມ່ພີ່ນ້ອງເນາະ ເພິ່ນກະຍິນດີຕ້ອນຮັບເນາະ ທາງບ່າວບາງ ແລະກະບ່າວນົງພໍ່ແມ່ພີ່ນ້ອງເອີຍເນາະ. ໄປ ແລ້ວເປັນຈັ່ງໃດກະເຮົາໄປຫາທາງອ້າຍເພິ່ນເນາະ ໄປດູກ່ອນເນາະ. ໂອ້ ອ້າຍເພິ່ນກະຢູ່ທາງໃນພຸ້ນແຫຼະ. ມື້ນີ້ຊິພາກັນລຸຍອັນນ່າສວນດິນເດີພໍ່ແມ່ພີ່ນ້ອງ ບ່າວບາງກະຊິໄດ້ສວນດິນຊ່ອຍເພິ່ນຄືກັນພໍ່ແມ່ພີ່ນ້ອງເນາະ. ເຮົາກະເສັ້ນທາງໄກຫຼາຍເນາະ ເພື່ອຊິມາຮອດ. ເດ້ໆ ສະບາຍດີອ້າຍ ສະບາຍດີ. ໂດຍ ສະບາຍດີບ່າວແກ້ວ ສະບາຍດີບ່າວບີ້. ໂດຍ ພໍດີຊິພາກັນປັບໜ້າດິນໄວ້ວ່າຊັ້ນ. ໂອ້ ປັບໜ້າດິນ ກຽມເຮັດເຮືອນຄົວໃຫ້ນ້ອງເພິ່ນນັ້ນແຫຼະ. ໂດຍ ໂດຍ ກຽມຫຼືວ່າ ກຽມເຮັດເຮືອນຄົວເດ້ພີ່ນ້ອງ. ນ້ອງສາຍຟ້າເພິ່ນ ພີ່ນ້ອງ ສະບາຍດີນ້ອງສາຍຟ້າ. ສະບາຍດີ ສະບາຍດີ. ເຈົ້າຊິໄດ້ເຮືອນຄົວແລ້ວເດ້ບັດນີ້ເນາະ. ທາງອ້າຍຫຼາຍໆຄົນໄດ້ມາຮ່ວມແຮງຮ່ວມໃຈຊ່ວຍກັນເນາະ ເນາະ ຊິໄດ້ສວນຂີ້ດິນກອງໃຫຍ່ໆນີ້ແຫຼະພີ່ນ້ອງເອີຍ. ໂດຍ ເນາະ ໄປພຸ້ນແຫຼະ ທາງດ້ານຫຼັງພຸ້ນແຫຼະ. ໂອ້ ໂດຍ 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 ໄປຊະພີ່ນ້ອງ ລຸຍໆ ຊະນະ ມາ ນ້ອງສາຍຟ້າ ຊິໄດ້ໃຫ້ອັນນ້ອງສາຍຟ້າເປັນຄົນໃຫ້ກຳລັງໃຈໄປຈັກແດ່ພີ່ນ້ອງເອີຍເນາະ. ຈັບໄດ້ບໍ່? ເຈົ້າຊິບໍ່ຮ້ອນແດດບໍ່ນໍ? ມາ ພ້ອມລຸຍ ພ້ອມລຸຍ ພ້ອມກົດ ຄົນລະ 10 ລໍ້ບໍ່ ບໍ່ນ້ອງ? ໂອ້ ຄົນລະ 10 ລໍ້ ຄົນລະ 10 ລໍ້ເລີຍບໍ່? ເອົາໃຫ້ນັ້ນເລີຍບໍ່? ໂອເຄ ນີ້ໃຫ້ເອົາຕົງພຸ້ນກ່ອນ ໃຫ້ມັນດິນມັນ ໂອເຄ ເອົາທາງພີ້ກ່ອນເນາະ. ທາງໃດກໍໄດ້. ເອົາ ໄປພີ່ນ້ອງ ຕອນນີ້ກະລຸຍໆ ບ່າວບາງລຸຍກ່ອນເນາະ. ອັນນີ້ກະໃຫ້ ໂດຍ ສະບາຍດີໄດ້ເດີ. ບ່າວບາງວ່າ ກຳລັງຊິພາກັນຂຸດດິນໄປປັບພື້ນໄວ້ພີ່ນ້ອງ ປັບພື້ນໃຫ້ມັນພຽງກັນນະ ເພາະວ່າມັນຕ່ຳມັນສູງເດ້. ໂດຍ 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 ກຽມທີ່ຈະອັນນັ້ນແຫຼະ ວ່າຊິເຮັດບ່ອນດັງໄຟໃໝ່ໃຫ້ເພິ່ນ. ໂດຍ ເຮັດບໍ່ໄດ້ສູງປານໃດບໍ່? ບໍ່ ໃຫ້ມັນພຽງກັບດິນ ເຮືອນ ໃຫ້ມັນພຽງກັບອັນນັ້ນ ບໍ່ພຽງດິນເຮືອນດອກ ພຽງກັບດິນໂຕຫ້ອງນ້ຳຫັ້ນນະ. ໂອ້ ໃຫ້ມັນສູງໜ້ອຍໜຶ່ງ. ແມ່ນ ສູງຂຶ້ນມາໜ້ອຍໜຶ່ງ. ໂອເຄ ໂອເຄ ໂດຍ ໄປ ລຸຍເລີຍບາດນີ້. ໂອ້ ທາງພຸ້ນກະບ່າວແກ້ວເດີ. ໂດຍ ສະບາຍດີ. ນີ້ຢູ່ໄກເຕີບ ລຸຍກາງແດດເລີຍ ເພາະວ່າທາງອ້າຍເພິ່ນກໍຟ້າວກັບເມືອແດ່ຫັ້ນນະ. ທາງນີ້ຟ້າວໄປພີ່ນ້ອງ ກໍເລີຍຢູ່ຊ່ອຍກັນແດ່ເນາະ. ໂດຍ ທາງນີ້ກໍຊິໄດ້ຂຸດ ເອົາເບິດ ຈຳເບິດ. ນ້ອງສາຍຟ້າຊິຍູ້ບໍ່? ເຈົ້ານັບໄວ້ຄ່ອຍແດ່ເດີ ຮອດ 10 ລໍ້ແລ້ວບໍ່? ຄົນນັບເດີ ໜຶ່ງ ສອງ ສາມ ສີ່ ອັນນີ້ນັບບໍ່ໄດ້ເດ້ ເຈົ້າຢ່ານັບຂ້າມ ແລ້ວກໍຢ່ານັບກາຍເດ້. ເຈົ້າໄດ້ຊິໂກງຄົນອື່ນເດ້ ໂກງເຂົາ ບ່າວນົງເຂົາ ບ່າວແກ້ວບໍ່ໄດ້ເດ້. ເອີຍ ໝ່ອງໃດບອກແດ່ເດີ. ໂດຍ ໂດຍ ຫົກ ເຈັດ ຫຼືສາຍຟ້າຊິຍູ້ເປັນກຳລັງໃຈຊ່ອຍ ເອົາຢູ່ບໍ່? ຊິຍູ້ຊ່ອຍບໍ່? ໄຫວຢູ່ບໍ່? ໄດ້ບໍ່? ໂອ້ ຍູ້ຊ່ອຍ ເດີ ເດີ ລົງໝ່ອງໃດ? ໄປແລ້ວ ໄປແລ້ວ ເພິ່ນວ່າເຈົ້າບ້ານເປີດກ່ອນວ່າຊັ້ນ. ໂອ້ ເຈົ້າ ແຂງແຮງແທ້ ເຈົ້າບ້ານເປັນຄົນເປີດເນາະ ກະສຸດຍອດເລີຍລະນີ້. ເອົາລົງເສີແລ້ວບັດນີ້ ລົງໝ່ອງນີ້ບໍ່? ໝັ້ນໃຈແລ້ວບໍ່? ຖາມບ່າວບີ້ແຫຼະ ບ່າວບີ້ວ່າລົງເສີບັດນີ້. ໂອ້ ເພິ່ນຊິຈັດນີ້ ຕ້ອງເຄຍສະຖານທີ່ກ່ອນເດີພີ່ນ້ອງ. ປະມານວ່າໃຫ້ພຽງໂຕນີ້ບໍ່ບ່າວ? ນີ້ເນາະ. ໂດຍ ໂອ້ ເທົ່າເລີຍບໍ່ນີ້? ໂອ້ ເຈົ້າບ້ານເພິ່ນເປີດ ເພິ່ນວ່າ ເພິ່ນເປີດກ່ອນ. ເອົາພຽງປະມານນີ້ແຫຼະ ໂອເຄແລ້ວ. ເອີ ສູງໂຕນີ້ແຮງດີເນາະ. ແມ່ນ ເອົາໄປ ເອົາ ເອົາ ເປັນໄປໄດ້ຖ່າຍຕອນແມ່ເດ້. ເຮັດໃດ ລໍ້ໜຶ່ງຍັງໄຫວບໍ່? ຖ ຖ້າເບິ່ງ ລໍສາມ ລໍສີ່ ດຽວບາງກໍບໍ່ໄດ້ໃຫ້ນ້ອງເພິ່ນອັນນັ້ນຕະຫຼອດດອກພີ່ນ້ອງເອີຍ. ແລ້ວຊຸມເຮົາກໍຊິຊ່ອຍໆກັນນັ້ນແຫຼະ. ບໍ່ຮູ້ວ່າຊິຮອດ 10 ລໍ້ບໍ່. ກຳລັງຊິພາກັນຂົນດິນໄປປັບພື້ນ ແລ້ວກໍຊິກຽມເຮັດທໍ່ດັງໄຟໃຫ້ນ້ອງສາຍຟ້າພີ່ນ້ອງ. ເອົາລະບໍ່ ທາງນັ້ນກໍໄດ້ ສະບາຍດີ. ໂອ້ຍ ຫ້ອງນ້ຳເປັນຈັ່ງໃດ ຄືໂສກຄືເສົ້າແທ້? ຄຸມງານ ຄຸມງານນີ້ເນາະ. ຫົວໜ້າຄຸມງານຢູ່ພຸ້ນເດີ. ເຈົ້າຄົນລະເທົ່າໃດນີ້ຮະ? ໂອ້ ແຂງແຮງ. ສະບາຍດີເດີທາງນັ້ນ. ສະບາຍດີ. ໄປເລີຍນະ ໄປແລ້ວ ໄປແລ້ວ ແມ່ນນະ ແມ່ນນະ. ໂອ້ ໄປແລ້ວທາງນັ້ນ ໄປແລ້ວ ໄວແທ້ເວີຍ. ເອົາໃຫ້ຖືກນີ້ເດີ. ເຈົ້າບ້ານນີ້ສົງໄສຊິເປີດປະມານຈັກສີ່ຫ້າລໍ້ພຸ້ນບໍ່ຈັກແຫຼະ. ເຈົ້າບ້ານເປີດກ່ອນວ່າຊັ້ນ. ໂອ້ຍ ສຸດຍອດ. ເອົາ ອັນນີ້ກະອີກສັກຄູ່ໃຫ້ພີ່ນ້ອງ ໃຫ້ກຳລັງໃຈທີມງານເຮົາແດ່ ເຖິງຊິແດດກະບໍ່ໃຊ່ບັນຫາ ເພາະວ່າບ່າວນົງຊິໄດ້ກັບກ່ອນ. ຕ້ອງລຸຍກ່ອນ ຕ້ອງລຸຍກ່ອນ ເດີນທາງອີກຍາວໄກເລີຍພີ່ນ້ອງ. ເພິ່ນກໍເລີຍ ບ່າວບີ ບ່າວແກ້ວ ເພິ່ນໃຫ້ບ່າວນົງກ່ອນ ເພາະວ່າເພິ່ນຢູ່ໄກ. ໂອເຄ ຊິຖ່າຍເລີຍ ຊິຖ່າຍເລີຍບໍ່? ເອົາແລ້ວ. ປິດປະຕູແດ່ຄັບ ຂີ້ດິນມັນເຂົ້າ. ຄົນລະ 10 ລໍ້ບໍ່? 10 ລໍ້ເລີຍບໍ່? ຂ້ອຍຍັງບໍ່ທັນຢູ່ຈັກລໍ້ເດ້ນີ້ ແຕ່ວ່າຂ້ອຍເວົ້າວ່າ 10 ລໍ້ນີ້. ໂອ້ ຝົນແດດຝົນດີເນາະ. ໂອ້ຍ ນີ້ສູ້ໆ ສູ້ໆ ເພື່ອນ້ອງສາຍຟ້າ. ໂດຍ. ສີທົນໄດ້ ສີທົນໄດ້ ສີທົນໄດ້ເລີຍ. ໂອ້ ຫົວໜ້າເພິ່ນຖ້າຍູ້ໄດ໋ ຖ້າຂັບລົດເນາະ ຖ້າຂັບລົດຢ່າງດຽວ ຖ້າຂັບລົດຢ່າງດຽວເດ້ ຫົວໜ້າເພິ່ນໄດ໋. ພໍບໍ່? ພໍບໍ່ນີ້? ໄດ້ບໍ່? ອີກສ່ວນໜຶ່ງ ອີກສ່ວນໜຶ່ງ ຍັງສ່ວນໜຶ່ງ. ໄດ້ຢູ່ດອກ ເພິ່ນມີໃບຂັບຂີ່ ຄືຊິບໍ່ປີ້ນດອກເນາະ. ເຮົາກໍຮຽນຈົບ. ໂອ້ ເຮັດ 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 ໂອ້ ລຸຍໆ ລໍ້ທີສາມນີ້ເລີ່ມຈະອືດແລ້ວເນາະ. ອືດແລ້ວ ບໍ່ຢາກຫັນແລ້ວ ລໍ້ທີສາມ. ໂອ້ ດີໃຈນຳເດີ. ໂດຍ. ໂດຍ ເປັນຄືເກົ່າ ມີຫຍັງກໍປຶກສາ ສື່ສານກັນຫັ້ນລະ. ໂດຍ ໂດຍ ບ່າວແກ້ວກໍເຈີມື້ນີ້ແຫຼະ ເຫັນໜ້າເຫັນຕາເພິ່ນກໍໄດ້ ເຈີກັນຄັ້ງແລກ. ໂດຍ ຄັ້ງແລກ ຄັ້ງເລີຍ ກໍເຄີຍເຫັນຢູ່ທາງ ມື້ນັ້ນຈັກມື້ກະມານີ້ນະ? ມາເທື່ອທີຫ້າ ເທື່ອທີຫ້າແລ້ວບໍ່? ຄືຂ້ອຍມາເຈົ້າກໍບໍ່ໄດ້ຢູ່ ແຕ່ວ່າເຂົ້າມາ ເຂົ້າ ມາຮອດ 9 ໂມງ. ໂດຍ ຄົນວຽກຫຼາຍ ບ່າຍໂມງກໍກັບແລ້ວ. ໂດຍ. ຮອດບ້ານກໍ 4 ໂມງ 3 ໂມງປະມານນີ້. ໂດຍ. ວ່າຈັ່ງໃດເນາະ ເຈົ້າບ້ານນີ້ເນາະ ເລີ່ມໄລ່ແລ້ວຈັກ ຍັງໄຫວຢູ່ບໍ່? ສູ້ໆ ສູ້ໆ ເອີຍ ແລ້ວ ເລີ່ມປິດໜ້າປິດຕາແລ້ວແມ່ນບໍ່? ຂ້ອຍບໍ່ໄດ້ຍິນເດີ ບັດນີ້ສາຍຟ້າ ຂ້ອຍບໍ່ໄດ້ຍິນ. ມາ ຊິເຕັ້ນ ຊິເຕັ້ນ ຫຼືມີເຮີເບດບໍ່ນີ້? ໂອ້ ຊິລຸຍອີກ. ຢ່າໄປຕຳຂອງບ່າວເພິ່ນເດີ. ຊິເອົາຈັກລໍ້ນີ້? ໄປບໍ່? ບໍ່ໄດ້ກິນເຂົ້າຊິມີແຮງຢູ່ເດ້. ເຂົ້າວົດນ້ຳເລີຍເດີ ໄປມາທາງຫຼັງເດີ. ເຈົ້າຊິເປັນຜູ້ຂັບລົດປ່ຽນສາຍຟ້າ. ເຈົ້າເປັນຜູ້ຂັບບໍ່? ແມ່ນ. ເບິ່ງ ໂອ້ ເບິ່ງ ບໍ່ໄດ້ ໄດ້ ຍັງບໍ່ໄດ້ບໍ່ນີ້? ຍັງຊິຂັບອີກບໍ່? 10 ລໍ້ 10 ລໍ້. ໂອ້ຍ ເອົາໜັກ 10 ລໍ້ເພິ່ນບໍ່? ຮະ? 10 ລໍ້ 10 ລໍ້ເລີຍນະ. ໂອ້ໂຫ ຄົນລະ 10 ໄດ໋. ຄົນລະ 10 ໄດ້ບໍ່? ອ້າຍຄົນນີ້ຄື ສາຍຟ້າວ່າ 10 ອ້າຍ 10 ສາຍຟ້າ ຈໍເຂົ້າໄປ ຄຳ ເພິ່ນໃຫ້ຢູ່ດົນໆ ພຸ້ນນະ. ໂອເຄ ເອົາມານີ້. ໂອ້ ສາຍຟ້າວ່າຈັດເຕັມວ່າຊັ້ນ ລຸຍຢ່າງດຽວເນາະ. ຈັ່ງນັ້ນວ່າໃສ່ແຮງເດັກນ້ອຍຊັ້ນແຫຼະເນາະ. ໂອ້ຍ ສາຍຟ້າລຸຍຂະໜາດແທ້ອັນນີ້. ເບິ່ງ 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 ນຳໄປເບິ່ງກ່ອນ ເພິ່ນວ່າໄດ້ສາມສີ່ເລີຍ. ສີ່ແລ້ວບໍ່ນີ້? ສາຍຟ້າ ໂອ້ຍ ຢ່າເຮັດໃຫ້ລົດປີ້ນເດີ. ເຮັດລົດປີ້ນນີ້ ໃບຂັບຂີ່ນີ້ບໍ່ມີປະໂຫຍດເລີຍໄດ໋. ບໍ່ປີ້ນແນ່ນອນແມ່ນບໍ່? ໂອ້ ລະບົບນີ້ເຄີຍຂັບມາຕະຫຼອດ. ໂອ້ ທີສີ່ແລ້ວ. ໂອ້ ທີສີ່ ຍັງຈັກລໍ້ ຍັງຊິຮອດ 10? ລໍ້ທີຫ້າໄດ໋. ໂອ້ ລໍ້ທີຫ້າບັດນີ້ເນາະ. ລໍ້ທີຫ້າ ຫ້າແລ້ວ ຫ້າແລ້ວ. ໂອ້ ຍັງອີກຫ້າເນາະ. ຈັດໄປ ຈັດໄປ. ໂອ້ ທາງອ້າຍເພິ່ນ ພີ່ຊາຍ ອ້າຍແກ້ວເນາະ ເພິ່ນກຳລັງລຸຍຢູ່ ພີ່ນ້ອງ ບ່າວແກ້ວເພິ່ນ. ພີ່ໂທ ຈັດໄປເລີຍ. ນີ້ ເອີ ຖອຍຫຼັງ ຕ້ອງນັ້ນແຫຼະ. ສົງໄສຊິໄດ້ຖອຍໃບຂັບຂີ່ໃໝ່ເລີຍຈ້າ. ປ່ຽນໃບຂັບຂີ່ໃຫ້ແດ່ບໍ່ໄດ້ບໍ່? 10 ລົດນີ້ໂຊໂລດ ສະເປີ ສະເປີນີ້ໂຊເລີຍ. ມື້ແລງນີ້ນອນມ່ວນຂະໜາດເລີຍເນາະ. ມ່ວນຄັກ. ໃຊ່ ແຕ່ວ່າດິນມັນແຂງເນາະ. ນີ້ ເຂົາເອົາກອງພູນໆຢູ່ໃດ. ໂອ້ຍ ມາພູນສົ່ງ ມາສະໃຫ້ເພິ່ນ ເຂົາເລີຍ. ແມ່ນ ຄືເກົ່າ ສອງຄົນນັ້ນແຫຼະຂຸດ. ຫາແຕ່ວຽກຕອນນັ້ນນະ ວຽກຫຼາຍ. ນ້ອງເພິ່ນກະຕັດເຫຼັກແກ່ເກັບໄດ້ ເອົາພາເຮັດແລ້ວເພິ່ນເຮັດ. ເອີ ມັກຢູ່ເນາະ ສາຍນີ້ສາຍຊິງ ສາຍລຸຍ ສາຍລຸຍ ໄດ້ ສາຍສັ້ນ. ໂອ້ ຈັ່ງຊີ້ພາຍຸແຕ່ເຊົ້າກະດີແລ້ວເດ້. ຕອນນີ້ນອນຫຼັບແລ້ວ. ໂອ້ Let's go Let's go. ເອົ້າ ລະວັງໂທລະສັບບ່າວເດີ. ດຽວອອກໄປຊື້ອັນນັ້ນກ່ອນເດີ ຊື້ສະປອນເຊີກ່ອນແປັບໜຶ່ງ. ເອີ ສະປອນເຊີບໍ່? ເອີ ໂອ້ຍ ເຈົ້າໃຈດີເລີຍ. ມີສະປອນເຊີເຂົ້ານຳເນາະ. ໂອ້ຍ ຂ້ອຍມີກຳລັງໃຈເຮັດວຽກໄດ້ນີ້. ບໍ່ເມື່ອຍເລີຍໄດ໋ ບອບບີ້. ໃຫຍ່ເລີຍ. ໂອ້ຍ ເອົາທີຫ້າແລ້ວ. ໂອ້ຍ ເອົາລຸຍ ລຸຍ. ອັນນີ້ຢາກປ່ຽນກໍບໍ່ໃຫ້ປ່ຽນເລີຍແມ່ນບໍ່? ຕ້ອງ 10 ລໍ້ຍັງປ່ຽນເນາະ. ໂອ້ຍ ນ້ອງສາຍຟ້າວ່າ 10 ລໍ້ກ່ອນເດີ ບໍ່ບາງເດີວ່າ. ເພິ່ນຊິເອົາໃຫ້ຮອດ 10 ລໍ້ຢ່າງດຽວເລີຍເດ້ພີ່ນ້ອງ. ຖອຍຫຼັງ ເອີ ໂອ້ ແບບນີ້ແຫຼະ. ຂັບເປັນຢູ່ເດ້ນີ້ ເອີຍ. ດຽວມາຖາມອັນຄວາມຮູ້ສຶກຂອງຜູ້ຂັບລົດ ເປັນແນວໃດ ຮອດຫ້າລໍ້? ຮ້ອນ ຮ້ອນ ເມື່ອຍບໍ່? ລຸຍຂະໜາດເນາະ. ຄັນແບບນີ້ນີ້ແມ່ນພ້ອມລຸຍແມ່ນບໍ່? ໂອ້ ນ້ອງສາຍຟ້າພ້ອມລຸຍ. ໄປໃສ? ແລ້ວ ລາວໄປປະແລ້ວ ບໍ່ແມ່ນ ແຕ່ໄປປະເຮົາກໍຍັງມີຢູ່ນະ. ເອີ ຍັງມີຢູ່. ເອົາ ທຸກຄົນ ເອີ ໂອເຄເລີຍໄດ໋ທາງນັ້ນນະ. ພ້ອມລຸຍອີກແລ້ວບໍ່? ໂອ້ຍ ກິນນ້ຳກໍແມ່ນຟ້າວເລີຍນະເພິ່ນວ່າ. ນ້ອງສາຍຟ້າພ້ອມລຸຍເພິ່ນນະ. ເອົາ ລົ້ມ ລົ້ມ ລົ້ມ. ປີ້ນ ບໍ່ມີວັນປີ້ນ ບໍ່ມີວັນປີ້ນ. ປີ້ນໄດ໋. ອຸ້ຍ ເອີ ເອົາ ເອີ ໃສ່ຫຼາຍໆໃຫ້ນ້ອງ. ໂອ້ ໂອ້ຍ ເພິ່ນທົນຂະໜາດເນາະ. ເພິ່ນຊິວ່າບ່າວນ້ອງໃສ່ຫຼາຍແທ້. ທົນຂະໜາດ ພໍ່ແມ່ພີ່ນ້ອງ. ບ່າວສາຍຟ້ານີ້ສຸດຍອດເລີຍນະ ສຸດຍອດ. ຍັງວ່າເພິ່ນ ໄດ້ຢູ່ ຊິເອີ້ນວ່າເລີຍກໍ ວ່າເລື່ອງເຮັດວຽກເຮັດງານນີ້ ນ້ອງເພິ່ນຈັ່ງຊີ້ເລີຍພີ່ນ້ອງເອີຍ. ດຽວອັນລໍຕິດຕາມເບິ່ງອີກພີ່ນ້ອງ. ພັກຜ່ອນ ພີ່ນ້ອງເອີຍ. ສາຍຟ້າມີພັກຜ່ອນກ່ອນບໍ່? ຊິເອົາຮອດ 10 ເລີຍບໍ່? ຊິເອີ ຢູ່ເກນຈັ່ງຊີ້ ຍາມມັນຄ່ຳນີ້ນະ ດຽວພາເມີນີ້ນະ. ຄັນເມື່ອຍແລ້ວພັກຜ່ອນກ່ອນເດີ ເດີ ໃຫ້ອ້າຍເພິ່ນຢູ່ກ່ອນ. ອ້າຍຢູ່ເປັນກໍໄດ້. ໂອ້ ບໍ່ຍອມເດີ ພໍ່ແມ່ພີ່ນ້ອງເອີຍ ບໍ່ຍອມ. ບໍ່ຍອມ ສາຍຟ້າວ່າ ເອົາ ໃສ່ຫຼາຍດຽວນ້ອງນະ. ດຽວນີ້ນະ ຮະ. ໂອ້ຍ ຢາກປ່ຽນກໍບໍ່ໃຫ້ປ່ຽນເລີຍ. ໄປເລີຍ. ສາຍຟ້າສາຍລຸ້ນ ສຸດຍອດ ສຸດຍອດ. ເອົ້າ ເປັນຈັ່ງໃດ? ໄດ້ເປັນຫຍັງ? ດຽວຍໍ ໄປເບິ່ງທາງພຸ້ນກ່ອນ. ເພຍແລ້ວ ໄປ ໄປເບິ່ງ ໄປເບິ່ງ. ທ່າ ທ່າເນາະ. ເອີຍ ນີ້ ອັນນັ້ນ ຕົວນີ້ຕ້ອງຂຸດເທິງພຽງແມ່ນບໍ່ ບໍ່ແກ້ວ? ໂດຍ ຂຸດພຽງເລີຍ ແລ້ວກໍເຮົາໄປຖົມຢູ່ພຸ້ນ. ເຮົາຕ້ອງໄດ້ຂົນອອກຈາກນີ້ເນາະ. ຂົນອອກ ແມ່ນ ແມ່ນ. ຊິໄດ້ແປງເລີຍຊະ ວ່ານັ້ນ. ແມ່ນ. ແປງເລີຍ. ພໍຍັງໄໝ? ອີກຮອບທີສາມ. ແຂ້ວເຮຍຕ້ອງໄປໃສ່ແຂ້ວປອມເດ້. ແຂ້ວປອມກໍຄືແຂ້ວແທ້ເດີບໍ່? ຊິເອົາບໍ່ແຂ້ວໝາ? ເອີຍ. ຕ້ອງໃຫ້ໄດ້ 10 ມື້ຈຶ່ງພໍ. ໂດຍ. ອາຍຸຈັກປີເຈົ້າ? 26 26 ມື້ນີ້ເລີຍ. 26 ມື້ນີ້. ໂດຍ. 26 ເລີຍ. ຄັນເປັນວັນຈັນເຮົາຊິຊື້ເລກບໍ່ໄດ້ 26. ໂອ້ຍ ນັ້ນບໍ່ ມັກຊື້ ກັນບໍ່ນີ້? ເມື່ອວານນີ້ກໍໝົດໄປເທົ່າໃດກໍບໍ່ຮູ້. 20 ຈ່າຍ 20 22 ເທື່ອ. ວ່າຊິເອົາເງິນຖືເລກຊື້ນຳ. ບ່າວນົງແດ່ ອາຍຸຈັກປີ? ອັນ 30 ນີ້ແຫຼະ. 30. 30 ເພິ່ນ. ມື້ອື່ນນີ້ 30 ເລີຍ. ຂ້ອຍກໍ 30 ເອົາແລ້ວ. ເອົາແລ້ວ. ເກີດເດືອນໃດ? ຮະ? ເກີດເດືອນຫຍັງ? ກະ ຂ້ອຍເກີດກ່ອນ. ຂ້ອຍວັນທີ 3 ເດືອນ 5. ໂອ້ 99. ໃຊ່. ສະແດງວ່າເຮົານີ້ແກ່ກວ່າ ມື້ອື່ນແລ້ວເດ້ນີ້ 30 ເລີຍ. ໂດຍ ປົກກະຕິນະ ເຮົາເກີດນະ 98 ແຕ່ວ່າເຮົາມາເຮັດວຽກແລ້ວກໍເລີຍເພີ່ມອາຍຸຂຶ້ນຫັ້ນນະ. ອັນບໍ່ນັບຊັ້ນ ຕົວນັ້ນບໍ່ນັບ. ໂດຍ ແຕ່ວ່າເອົາຕົວນີ້ເປັນຫຼັກເລີຍ. ແຕ່ວ່າ ອໍ ເອົາເປັນຫຼັກການ ນັບຕົວລາຊະການເລີຍ. ຂອງເຮົາເກີດປີ 96 96 ບໍ່ແມ່ນ 29 ປີ. ມີແຕ່ຢາກລົດອາຍຸເຈົ້າຂອງ. ບໍ່ເປັນຫຍັງ. 30 ໄປເປັນວ່າເກີດ 96 ມື້ອື່ນນະພໍດີວັນເກີດ. ວັນເກີດ ສະຫຼອງ ວັນເກີດບໍ່? ວັນເກີດມື້ອື່ນ. ຈັດຕິ. ສະຫຼອງວັນເກີດມາ. ຢາກຈັດຢູ່ ແຕ່ວ່າຄ່ານ້ຳມັນມາພີ້ມັນກໍຍັງຄືບໍ່ລອດ. ບໍ່ຈັດຢູ່ພີ້ເດີ ຍ້ອນຫຼັງກໍໄດ້. ຖ້າເກີດປີໜ້າກ່ອນ ຈັດຍິ່ງໃຫຍ່. ປີນີ້ເກີດນ້ອຍໆ. ເກີດປີນີ້ເກີດນ້ອຍໆ. ຊິເຮັດເປັນວັນເກີດຍາກຫັ້ນນະ. ໂອ້ ວັນເກີດຍາກ. ວັນເກີດຍາກແບບເຄັກນະ. ຢາກຫຍັງເດ້? ຢາກເຄັກ. ໂອ້ ຢາກເຄັກ. ຮອບທີເກົ້າເລີຍນະ. ຮອບທີເກົ້າແລ້ວບໍ່? ໂອ້ ຖືວ່າໄວເດ້ນີ້ ນ້ອງສາຍຟ້າ. ໂອ້ ກໍຮອບທີແປດ ທີເກົ້ານີ້. ໂອ້ ຮອບທີເກົ້າເມື່ອກີ້ເຮົາໄປ. ເມື່ອຍຫຼາຍຊິຢູ່ເດີບັດນີ້ເດີ. ຮອບທີ 10 ຮອບນີ້. ຮອບທີ 10 ແລ້ວບັດນີ້. ຮອບທີ 10 ບັດນີ້ ສູ້ໆ ຕາມໃຫຍ່ ສາຍຟ້າວ່າ ພ້ອມລຸຍ. ພ້ອມລຸຍເນາະ. ນີ້ແປງ ແປງເລີຍເນາະ. ແປງເລີຍ. ມາ ມາ ປ່ຽນກັນ ປ່ຽນກັນຕົວ. ເປັນບ່າວນົງກໍໄດ້. ເປັນບ່າວນົງເນາະ. ໂອ້ຍ ບ່າວນົງເມື່ອຍ. ອາຍຸສ່ຳກັນໄດ໋. ອາຍຸສ່ຳກັນ ກັບບ່າວນົງສ່ຳກັນເລີຍ. ອາຍຸ 30. ບ່າວນົງ ແມ່ນບໍ່? ແມ່ນ. ໂອ້ຍ ຂອບມົກຂອບໃຈ. ຮອບທີ 10. ໃໝ່ ໃໝ່ກິນ ຖ່າຍຍ້ອງເລີຍ. ຖ່າຍຍ້ອງໃນ. ໂອ້ຍ ໂອ້ຍ. ຍັງວ່າວັນເກີດປີນີ້ເປັນວັນເກີດທີ່ງຽບເຫງົາ. ງຽບເຫງົາ. ເງິນຢູ່ໃນກະເປົາໝົດແລ້ວ. ແມ່ນ ມັນຄາຕິດຕົວງໍ. ງໍ ງໍງູບໍ່? ບໍ່ນ້ອງ ບໍ່ນ້ອງ ເງິນໃນກະເປົາເບິດ ແລ້ວກໍຂາຍລົດຈັກຢູ່ເດ້. ໂຢ ຂາຍລົດຈັກເອງຊິບໍ່ໄດ້ມາຫາກັນແລ້ວບັດນີ້. ສັ່ງຕັດຕີນເລີຍ. ບໍ່ໄດ້ຮອບທີ 10 ແລ້ວ ຄົບແລ້ວ. ເຮົາກໍນັ່ງ ດຽວເຮົາຊິເລີ່ມກ່ອນເດີ 10 ລໍ້ວ່າຊັ້ນພີ່ນ້ອງ ເວົ້າເອງເດ້. ຊາດດີນະ. ອັນນີ້ ນີ້ຊື້ມາແລ້ວ ເຈົ້າ ເຈົ້າໄປໃຫ້ ອັນນີ້ກິນແລ້ວ ແຕ່ຊິເບິດແລ້ວ. ເອົ້າ ດຽວບ່າວນົງຊິລຸຍຕໍ່ໃຫ້ພີ່ນ້ອງ ກໍຊິໄດ້ປິດກ້ອງພຽງເທົ່ານີ້ກ່ອນເນາະ. ຫຼາຍນາທີ ຈັ່ງວ່າກັນໄປ. ໄດ້ແລ້ວບໍ່? ຈົບແລ້ວ. ໄດ້ແລ້ວ ໄດ້ແລ້ວ. ແດດກະມີຫວັ່ນ ມີຫວັ່ນເນາະ ບໍ່ຫວັ່ນບໍ່ໄຫວຢູ່ຊັ້ນ. ມາ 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 ໃຫ້ຂ້ອຍຊວນບໍ່? ແມ່ນໆ ຊວນ ຊວນ ດຽວຊິຍູ້ເລີຍ ໃຫ້ເພິ່ນນຳເດີນະ. ໄປ ໂອ້ຍ ນ້ຳມາແລ້ວ ແຮງໆ ຂຶ້ນເທິງມານີ້. ໂດຍ ໂດຍ ອ້າຍ ຂອບໃຈເດີ. ເຕີມພະລັງ ເຕີມພະລັງ ເຮັດວຽກເມື່ອຍໆ. ສະປອນເຊີ ໂດຍ ມີສະປອນເຊີ ເຕີມພະລັງ ເຕີມພະລັງ. ໂອ້ຍ ຂອບອົກຂອບໃຈເດີ ເອີຍ ໃຈດີເດ້. ສະປອນເຊີມາໃຫ້ ແຕ່ວ່າເຕີມ ໂດຍ ໂດຍ ສະບາຍດີອ້າຍເດີ. ສະບາຍດີຄືກັນ. ໂດຍ ຕຸດນົມ ວ້າວ ມີຊ່ວງ ແກະກິນເລີຍເດ້. ເອີຍ ຕາມສະບາຍ ຕາມສະບາຍ. ບ່າຍ 2 ພີ່ນ້ອງເອີຍ ຕອນນີ້ກະ ຊື່ນໃຈຈັ່ງເລີຍ ຊື່ນໃຈ ຊື່ນໃຈ. ເຮັດວຽກເມື່ອຍໆ ກໍຕ້ອງເຕີມພະລັງແຫຼະເນາະ. ໂດຍ ກິນແລ້ວຕ້ອງຊື່ນໃຈເນາະ. ໂອ້ ຄັກອີ່ຫຼີ. ກິນແລ້ວ ເຕີມພະລັງກ່ອນຈັກໜ້ອຍ. ເຕີມ ເຕີມ ພ້ອມຢູ່ແມ່ນບໍ່? ພ້ອມຢູ່. ຮອບທີ 10 ແລ້ວ ຮອບ ທີ 10 ແລ້ວ. ໂອ້ ຄືເກັ່ງແທ້ນະ ຄືໄດ້ກ່ອນໝູ່ແທ້ເພິ່ນ. ເດ້ ບຸກລົງເລີຍນີ້ນະ ຊິໄດ້ປັບໜ້າດິນນີ້ເດີ. ຊິແປນເລີຍໄດ້ນະ. ໂດຍ ພໍດີແຫຼະ ແປນເລີຍ. ເອົາ ບໍ່ບາງຫາກໍໄດ້ລອງ. ໃສ່ຜ້າບໍ່ແດດບໍ່ ໃສ່ຜ້າ? ໃຄຢູ່ດອກ ມັນກໍບໍ່ໄດ້ແດດປານໃດເນາະ. ແມ່ນ ແດດພໍດີ ລົມນຳ ເຢັນນຳ. ລົມໜາວ ລົມພັດວີວີ ໜາວບໍ່? ຢ່າວ່າລົມພັດຮ້ອນວ່າຊັ້ນ. ເພື່ອແຕກບໍ່ຫະ ແຕກເລີຍເພິ່ນ ເພື່ອແຕກ ເພື່ອແຕກ ແຕກແລ້ວ. ຕາກແດດໄດ້ ສາຍນີ້ລຸຍໄດ້ ລຸຍເລີຍ ລຸຍໄດ້. ພໍດີ ຊ່ອຍກັນນີ້ແຫຼະ ພໍ່ແມ່ພີ່ນ້ອງຫຼາຍຄົນເນາະ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍ ເນາະ ພໍດີທາງອ້າຍໆເພິ່ນກະມາເຮັດອັນນັ້ນ ເຮັດກອກນ້ຳ ແລ້ວກະບໍ່ມີຊວນອ້າຍໆເພິ່ນຂຸດດິນຖົມນີ້ເລີຍ ປັບພື້ນໄວ້ ເພາະວ່າບາງທີມື້ອື່ນຊິໄດ້ຊື້ອຸປະກອນມາແຫຼະໃນການເຮັດ. ໂດຍ ກະເປັນບ່ອນແອ້ມບ່ອນດັງໄຟຫັ້ນແຫຼະ ພໍໄດ້ໃຫ້ນ້ອງເພິ່ນ ໃຫ້ໃສ່ຜ້າໄປດັງຢູ່ນັ້ນຈັກໜ້ອຍວ່າ ເອົາມານຳບໍ່ທັນເດ້ເນາະ ສະພາເນາະ. ໃຜຊິຍູ້ບັດນີ້? ພັກຜ່ອນກ່ອນ ໃສ່ຜ້າ ເຈົ້າບໍ່ຊິຍູ້? ລໍໜຶ່ງກ່ອນ. ໂອ້ ຊິລໍຍູ້ ລໍຍູ້ໜຶ່ງກ່ອນ. ເຈົ້າບໍ່ພັກບໍ່? ມາຕຳ ຕຳ ຈະເປັນໄຂ້ເດ້ ຕຳ ເປັນໄຂ້ ໄປຢູ່ຮົ່ມໄປລະໄວ້ ຢູ່ຮົ່ມໄປ ເປັນໄຂ້ໄດ້ ໄປຢູ່ຮົ່ມໄວ້ ໄວ້ຊິພາກັນຢູ່ ເຫື່ອອອກຫົວນີ້ ຕາກແດດເປັນໄຂ້ເດ້ເນາະ. ລະວັງໄດ້ຢູ່ດຽວ ລົງກ່ອນ ດຽວຄ່ອຍຍົກ. ແຊບອີ່ຫຼີໃດ ແຊບບໍ່? ໂອ້ຍ ສຸດຍອດເລີຍເນາະ ສະປອນເຊີນີ້ ສະປອນເຊີ. ໂອ້ຍ ກໍມາຄັກອີ່ຫຼີ ກິນແລ້ວມີແຮງ ຂອງຟຣີ ຂອງຟຣີ ແຊບເນາະ ຂອງຟຣີນີ້ເນາະ. ໂອ້ຍ ສຸດຍອດເລີຍ ເດີ ເຮົາວາງຊິໂລເດີ. ໂດຍ ໂດຍ ວ່າເອົາໄປແລ້ວລໍ້ໜຶ່ງຫັ້ນນະ. ໂດຍ ເປີດ 10 ລໍ້ນີ້ 10 ລໍ້ ຂ້ອຍຊິເປັນລົດຈົກເດີ ເຈົ້າເປັນລົດຕັກ. ໂດຍ ໂດຍ ແມ່ນຢູ່ບໍ່? ແມ່ນຢູ່ບໍ່? ຄຳບໍ່? ແມ່ນຢູ່ບໍ່ນີ້? ໄປ ໄປ ໄດ້ຫຼາຍແລ້ວບໍ່? ໄປ ໄປ ແມ່ນຢູ່ບໍ່? ເອົາດິນໃສ່ ລຸຍ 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 ພ້ອມລຸຍ ພ້ອມລຸຍພີ່ນ້ອງ. ໂອ້ຍ ຕາກ້ອງເຮົາກະເອົາເຈົ້າທີ່ໄປເລີຍນະ. ແມ່ນ ໂອ້ ໂອ້ ໄດ້ຫຼາຍຢູ່ເດ້ນີ້ເນາະ. ແມ່ນ ເຮົາລໍ ເຮົາ 10 ລໍ້ແລ້ວ 10 ລໍ້ ໄດ້ຫຼາຍແລ້ວ ໄດ້ຫຼາຍແລ້ວ. ນີ້ ຊິປັບໃຫ້ມັນໜາໄດ້ລະດັບປະມານນີ້ແຫຼະພີ່ນ້ອງ. ເອົາຂຶ້ນໃຫ້ມັນພຽງປະມານນີ້ແຫຼະ ເພາະວ່າມັນຫຼຸບເດ້ ປະມານແມັດ ແມັດໜຶ່ງ. ບໍ່ ອ້າຍ ປະມານນີ້ນະນີ້. ໂອ້ ບໍ່ໄດ້ເອົາສູງສ່ຳເຮືອນດອກ ສູງສ່ຳເຮືອນມັນບໍ່ພໍດອກດິນນີ້ນະ. ແມ່ນ ເອົາແບບພໍໃຫ້ມັນສູງຂຶ້ນໜ້ອຍໜຶ່ງຫັ້ນນະ. ເອີ ເພາະມັນວິດນ້ຳໄຫຼ ໂດຍ ຫຍັງເນາະ. ແລ້ວກໍເອົາອິດບລັອກລຽນກໍໄດ້ ພື້ນມັນຫັ້ນນະ. ເອີ ໂດຍ. ແລ້ວກໍຂຸດນີ້ແຫຼະ ສີ່ເສົາ ຈະເອົາຝາກະດາດອ້ອມ ພໍໄດ້ໃຫ້ເພິ່ນດັງໄຟນັ້ນແຫຼະ. ໂດຍ ໂດຍ. ບັດຮອດຍາມຝົນຍາມນັ້ນຈັ່ງບໍ່ຍາກນ້ອງເນາະ. ໂດຍ ແມ່ນ. ເພາະສາຍຟ້ານີ້ກໍຍັງບໍ່ມີແຕ່ເຮືອນຄົວແຫຼະ ໄປພີ່ນ້ອງ. ຖ້າວ່າໄດ້ເຮືອນຄົວນີ້ກໍຖືວ່າກໍໂອເຄຂຶ້ນຫຼາຍເຕີບຢູ່ ເພາະວ່າໄປດັງໃນນາຢ້ານຟືນໄຟຫັ້ນແຫຼະ ເດັກນ້ອຍ. ກໍຈະປະມານນີ້ແຫຼະ ພໍ່ພີ່ນ້ອງເດ້. ລົດຊຸກດິນເດ້. ນ້ອງສາຍຟ້າກໍໃຫ້ກຳລັງໃຈຂະໜາດເລີຍ ພ້ອມລຸຍພ້ອມຍ່າງນຳຫຼັງ. ຫຼາຍຄົນຮູ້ແລ້ວໄວຢູ່ບັດນີ້ ຫຼາຍຄົນຊ່ອຍກັນ ຫຼາຍຄົນຊ່ອຍກັນ. ໂອ້ ຄືບໍ່ ໂອ້ ອາຊີບໄດ້ນີ້ນະ ອາຊີບບໍ່? ໂອ້ຍ ອາຊີບຊາວນາ. ຢູ່ ລົມໄດ້ ຄົນລະໄມ້ຄົນລະມື. ໂອ້ຍ ແຕ່ວ່າເອີຍ ຢູ່ຫ້ອງໄປເອົາໄວ້ ຈອດເປັນ ຢູ່ຫ້ອງໄປ ແລ້ວເນາະ. ໂອ້ຍ ລໍຢູ່ບໍ່? ພໍເນາະ. ໂອ້ຍ ພີ່ນ້ອງ ບ່າວນົງເພິ່ນຈັດການແລ້ວນີ້ ໄດ້ຈັກລໍ້ແຫຼະ? ເອົ້າ ສີ່ແລ້ວເນາະ. ອັນນີ້ເປັນຜູ້ນັບເດີ ນັບດີໆເດີ ຢ່າໂຕະກັນເດີ. ບໍ່ໃຊ່ປ່າເອີຍ ໄດ້ ນັບຖືກບໍ່? ນັບຖືກຢູ່ ຮອດ 10 ຢູ່ຕິ. ນັບບໍ່ຖືກຕັບເລີຍ. ໂອ້ຍ ພຽງເລີຍເດ້ ດຽວນີ້ໄດ້ໜ້າບ້ານງາມແລ້ວບັດນີ້ນະ. ໂດຍ ໄດ້ສອງວຽກເລີຍມື້ນີ້ ສອງວຽກເລີຍໄດ໋ພີ່ນ້ອງ. ໄດ້ໄປປັບຢູ່ນັ້ນ ແລ້ວກໍໄດ້ປັບຢູ່ນີ້. ຄົນດິນ ເຮັດດີໆ ໄດ້ແກ້ວຂີ້ຝຸ່ນເຕັມໜ້າ. ໂອ້ ເພິ່ນສ້າງຢູ່ໄດ໋. ເອີ ແກ້ວເດີ ຄ່າໂຕເດີນີ້ ດີໆ ພັນບໍ່? ຫົວໜ້າເພິ່ນອັນນັ້ນເດ້. ເອີ ຫົວໜ້າ ເພິ່ນຊິມີຄ່າໂຕບໍ່ມີເນາະ. ແມ່ນ ໂອ້ຍ ພີ່ນ້ອງ ໄປ ດຽວວິດີໂອໜ້າຈຶ່ງມາພໍ້ກັນໃໝ່ເດີພີ່ນ້ອງເດີ. ກະຂອບຄຸນ ຂອບຄຸນທາງບ່າວແກ້ວເນາະ. ໂດຍ ພໍ່ແມ່ພີ່ນ້ອງກະຝາກເຮົາໄປຕິດຕາມເປັນກຳລັງໃຈໃຫ້ອ້າຍເພິ່ນແດ່ເນາະ ເປັນກຳລັງໃຈໃຫ້ກັນເພື່ອນພີ່ນ້ອງ. ບ່າວບາງກະເປັນວັນແລກ ແລະກະຄລິບແລກພ້ອມທີ່ໄດ້ມາເຫັນອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ຂອບໃຈເດີ ໂດຍ ທີ່ມາ ກະໄດ້ພົບໜ້າພົບຕາ ແລ້ວກະ ໂດຍ ພາກັນເຮັດວຽກເຮັດງານ ໂດຍ ກະບໍ່ປະບໍ່ຖິ້ມເນາະ. ໂດຍ ຮັກແພງ ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ໄປ ພໍ່ແມ່ພີ່ນ້ອງ ວິດີໂອໜ້າຈຶ່ງມາພໍ້ກັນໃໝ່. ໂອ້ຍ ເພິ່ນໄດ້ຂີ່ລໍ້ໄດ້ບາດນີ້. ເອີ ໄປ ເພິ່ນລະບົບຂີ່ລໍ້ມາເລີຍເດ້ ບອບບີ້ເອີຍ. ປະທານຫ້າງ ເອີ ປະທານຫ້າງເນາະ. ໄປ ພີ່ນ້ອງເອີຍ ດຽວວິດີໂອໜ້າພໍ້ກັນໃໝ່ເດີ. ຂອບຄຸນ ຂອບຄຸນ FC ເນາະ ແລະທ່ານຜູ້ຊົມທີ່ຮັບຊົມ ເປັນກຳລັງໃຈໃຫ້ຕະຫຼອດມາພີ່ນ້ອງ. ໄປແລ້ວ ເດີ ບ່າວແກ້ວ ບ່າວນົງເດີ.